ເວລາຕາກັບຮູບກະທົບກັນມັນເປັນຫຍັງ? ຫູກັບສຽງກະທົບກັນເປັນຫຍັງ? ດັງກັບກິ່ນກະທົບກັນເປັນຫຍັງ? ລີ້ນກັບລົດກະທົບກັນເປັນຫຍັງ? ກາຍກັບສຳຜັດກະທົບກັນເປັນຫຍັງ? ແລະ ໃຈກັບທຳອາລົມກະທົບກັນເປັນຫຍັງ? ເຮົາກຳນົດວ່າ ເວລາຕາເຫັນຮູບ ເປັນນາມເກີດທາງຕາເນາະ. ຫູໄດ້ຍິນສຽງ ສຽງເປັນນາມນີ້ ນາມເກີດທາງຫູ. ດັງໄດ້ກິ່ນ ນາມເກີດທາງດັງ. ລີ້ນໄດ້ຊິມລົດ ກາຍໄດ້ສຳຜັດ ໃຈໄດ້ນຶກຄິດ ໃຫ້ກຳນົດເປັນນາມກັບຮູບນະ. ກຳນົດວ່າອັນນີ້ກັບອັນນີ້ກະທົບກັນເລີຍເປັນອັນນີ້ ເພິ່ນວ່າໃຫ້ກຳນົດ ໃຫ້ກຳນົດຮູ້ ໃຫ້ວ່າໃຫ້ຈື່ຈຳ. ການກຳນົດນີ້ໃຫ້ຈື່ໄດ້ວ່າຫົກຢ່າງມັນກະທົບກັນແລ້ວ ແຍກມັນເປັນຫຍັງ ເປັນຫຍັງ ເປັນຫຍັງ ແຕ່ລະຢ່າງ ແຕ່ລະຢ່າງ ມັນເກີດຂຶ້ນຈັ່ງໃດ. ບັດນີ້ຕໍ່ມາ ຫຼັງຈາກຈື່ຈຳພວກນີ້ໄດ້ແລ້ວ ແລ້ວມາພິຈາລະນາ. ການພິຈາລະນານີ້ໃຫ້ເຂົ້າໃຈເລິກໆລົງໄປ ບັດນີ້ ໃຫ້ເຂົ້າໃຈເລິກຕື່ມຈາກທີ່ກຳນົດໄດ້ ຫົກອັນກະທົບກັນ ກຳນົດໄດ້ວ່າມັນເປັນຫຍັງ ເປັນຫຍັງ ເປັນຮູບເປັນນາມ ເປັນຮູບເປັນນາມ. ບັດນີ້ຈະມາພິຈາລະນາໃຫ້ເລິກຕື່ມ ໃຫ້ລະອຽດມັນ ໃຫ້ລະອຽດ. ຈະບໍ່ໄລ່ໄດ້ວ່າ ເວລາຕາເຫັນຮູບ ຈະບໍ່ໄລ່ວ່າ ຕາເຫັນຮູບເປັນນາມເກີດທາງຕາ ຮູ້ຮູບເປັນນາມ ຢືນຢູ່ນີ້ເປັນຮູບ ຈະບໍ່ໄລ່ແບບຊັ້ນເນາະ. ການພິຈາລະນາປຶບນີ້ ເວລາຫູໄດ້ຍິນສຽງປຶບນີ້ ກໍຈະພິຈາລະນາໄດ້ວ່າ ໂອ້ ສຽງເປັນນາມ ໄດ້ບັດນີ້ ຈະບໍ່ໄລ່ວ່າໄດ້ຍິນສຽງເປັນນາມເກີດທາງຫູ ຈະບໍ່ໄລ່ແບບຊັ້ນ. ການພິຈາລະນາມັນຈະໄວກວ່າການກຳນົດ. ໄດ້ຍິນສຽງປຶບ ນາມເກີດທາງຫູໂລດ ນັ່ງຢູ່ນີ້ເປັນຮູບ ມັນກໍຈະດັບເລີຍ. ແຕ່ວ່າການພິຈາລະນາມັນຈະລະອຽດຂຶ້ນກວ່າເກົ່າ ແລະ ມັນຈະໄວກວ່າໂຕກຳນົດໂຕທີໜຶ່ງ. ຕໍ່ມາປຶບນີ້ ເຮົາພິຈາລະນາໄດ້ແລ້ວນີ້ ຊຳນານແລ້ວ ມັນຈັ່ງຮູ້ບັດນີ້ ມາຫາໂຕຮູ້ເລີຍບັດນີ້ ໂຕທີສາມ. ໄດ້ຍິນສຽງປຶບ ຮູ້ວ່າສຽງໂລດ ແລ້ວກໍບໍ່ໄລ່ຕໍ່ ຮູ້ແລ້ວສຽງກໍດັບ ຮູ້ວ່າສຽງແລ້ວກໍດັບ. ແນມເຫັນຮູບກໍຮູ້ວ່າຮູບຢ່າງດຽວ ແລ້ວກໍດັບ. ອັນນີ້ຮູ້ໂຕທີສາມ. ສະນັ້ນເຮົາຜ່ານການປະຕິບັດມານີ້ ເຮົາຮອດນີ້ຫຼືຍັງ? ໂຕຮູ້ ຮູ້ນີ້ເອີ້ນວ່າວິນຍານຮູ້ເດ້ນີ້. ໃນຄວາມຮູ້ສາມລະດັບຂອງເຮົານີ້ ໂຕນີ້ເປັນຮູ້ແບບສັນຍາຮູ້ ຈື່ໄດ້ວ່າໂຕນີ້ກະທົບໂຕນີ້ເປັນໂຕໃດ. ໂຕພິຈາລະນານີ້ຮູ້ແບບປັນຍາຮູ້ ໄຈ້ແຍກໄດ້ໂຕນີ້ ວ່າເຫັນເປັນຮູບເປັນນາມລະອຽດ. ໂຕຮູ້ໂຕນີ້ຮູ້ແບບວິນຍານຮູ້ ຮູ້ໂຕທີສາມ ຮູ້ແບບວິປັດສະນາຮູ້. ສະນັ້ນ ທີ່ແຍກໃຫ້ເຫັນນີ້ ເພາະວ່າຢາກໃຫ້ເຮົາເຂົ້າໃຈວ່າ ເຮົາປະຕິບັດມານີ້ ການໃຊ້ອາຍະຕະນະນີ້ ເຮົາເລິກສ່ຳໃດ? ເຮົາຮອດຂັ້ນທີສາມຫຼືຍັງ? ຫຼືວ່າຍັງຢູ່ຂັ້ນທີໜຶ່ງ ຫຼືວ່າຍັງຢູ່ຂັ້ນທີສອງ? ໂຕນີ້ຢາກໃຫ້ເຮົາວັດແທກເຮົາເອງບັດນີ້. ຄັນມາຮອດໂຕຮູ້ປຸບນີ້ ມັນກໍໄວຂຶ້ນແລ້ວ ມັນສະບາຍ ມັນກໍວາງໄດ້ ວາງໄດ້ ວາງໄດ້. ບັດນີ້ຊິມາຫາພວກນີ້ໄດ້ນີ້ ມັນມີສອງຢ່າງເນາະ ສອງຢ່າງ. ອັນໜຶ່ງເອີ້ນວ່າສະຕິ ສອງ ໂມຫະ. ນີ້ ໂມຫະແປວ່າຫຼົງ ສະຕິແປວ່າ ເອົາວ່າຈັ່ງໃດ? ຊິແປວ່າຈັ່ງໃດ? ຫຶ? ຕື່ນ. ຮູ້ສຶກເນາະ ຮູ້ສຶກ ວ່າ ເພິ່ນວ່າລະລຶກໄດ້ ຮູ້ສຶກໄດ້ ຫຼືວ່າຕື່ນກໍໄດ້. ຕື່ນນີ້ບໍ່ແມ່ນຕື່ນແບບຢ້ານເດ້ ຕື່ນແບບຮູ້ສຶກຕະຫຼອດ. ສະນັ້ນ ເວລາອາຍະຕະນະພາຍໃນກັບພາຍນອກມາກະທົບກັນນີ້ ໂຕຕັດສິນເລີຍແມ່ນສອງໂຕນີ້ ສະຕິກັບໂມຫະ. ຄັນສະຕິມາປຶບ ມັນກໍມາຫາພວກນີ້ ມາກຳນົດໄດ້ ມາພິຈາລະນາໄດ້ ມາຮູ້ໄດ້ ຮູ້ໄດ້ແລ້ວກໍວາງໄດ້. ວາງໄດ້ກໍບໍ່ທຸກ ແມ່ນບໍ່? ບໍ່ທຸກຄັນວາງໄດ້. ບາດນີ້ ອາຍະຕະນະພາຍໃນພາຍນອກກະທົບກັນປຶບ ໂມຫະມາ ຫຼົງ ຫຼົງແລ້ວກໍຍຶດ ທຸກ ແມ່ນບໍ່? ຫຼົງນີ້ ຫຼົງຈັ່ງໃດ? ໄດ້ຍິນສຽງປຶບນີ້ ໂອ້ ເຂົາເວົ້າໃຫ້ກູເດ້ນີ້ ຜູ້ນັ້ນເວົ້າ ຜູ້ນັ້ນເວົ້າ ຜູ້ນີ້ດ່າ ຜູ້ນີ້ວິຈານກູ ຫຼົງໃນຂັນຫ້າເດ້ ບໍ່ຮູ້ວ່າ ບໍ່ຮູ້ຂັນຫ້າ ມັນກໍເລີຍເປັນຍຶດແບບເປັນຕົວເຮົາຂອງເຮົາ ກູໄດ້ຍິນ ກູເຫັນ ກູຄິດ ແລ້ວກໍຈື່ໄດ້ວ່າ ຜູ້ນັ້ນເວົ້າໃຫ້ເຮົາ ຜູ້ນີ້ເວົ້າໃຫ້ເຮົາ ມາຍຶດນີ້ ຍຶດບໍ່ວາງ ແລ້ວກໍຍຶດນີ້ຄືປຸງແຕ່ງ ຕົວຍຶດນີ້ຕົວໄປປຸງແຕ່ງ ປຸງແຕ່ງວ່າມັກບໍ່ມັກ ພໍໃຈບໍ່ພໍໃຈ ຢູ່ໃນນີ້ ມາຫຼົງຢູ່ໃນນີ້ ໂອ້ ມາປຸງແຕ່ງກໍເປັນທຸກຢູ່ໃນນີ້ ທຸກແຫຼະ ທຸກວ່າ ຢ່າໄປຍຶດຕິດວ່າເຂົາເວົ້າໃຫ້ເຮົາ ເຂົາເວົ້າໃຫ້ເຮົາ ເຂົາເວົ້າໃຫ້ເຮົາ. ນີ້ຄືຕົວຕັດສິນລະຫວ່າງອາຍະຕະນະພາຍໃນກັບພາຍນອກກະທົບກັນແລ້ວ ມັນຊິເປັນປັນຍາຫຼືຊິບໍ່ເປັນປັນຍາ. ສະນັ້ນ ຄັນຂະນະໃດສະຕິມາ ໂມຫະກໍບໍ່ມາເດ້. ສອງໂຕນີ້ເປັນສັດຕູກັນ. ໂມຫະກັບສະຕິເປັນສັດຕູກັນ ບໍ່ຖືກກັນອີກ. ຄັນຜູ້ນີ້ມາ ຜູ້ນີ້ກໍໜີໂລດ. ຄັນຜູ້ນີ້ມາ ຜູ້ນີ້ກໍບໍ່ຢູ່. ສະນັ້ນຈຶ່ງວ່າ ຕົວຕັດສິນລະຫວ່າງຂົວຕໍ່ທັງຫົກອັນນີ້ຄື ສະຕິກັບໂມຫະ. ບາດນີ້ເຮັດຈັ່ງໃດສະຕິຊິມາ ໂມຫະຊິບໍ່ມາ? ຈຶ່ງອາໄສການ ເອີ້ນວ່າ ອິລິຍາບົດ ຄືການຢືນ ການຍ່າງ ການນັ່ງ ກູ້ຢຽດເຄື່ອນໄຫວເກັບສະຕິ ເຮັດຕົວນັ້ນສະຕິຈະເພີ່ມຂຶ້ນ ສະຕິຈະມາຕະຫຼອດ ສະຕິຈະແກ່ກ້າເປັນ ເອີ້ນວ່າ ນອກຈາກເປັນສຳມາສະຕິແລ້ວ ຍັງເປັນມະຫາສະຕິ. ຄັນເປັນສຳມາສະຕິປຶບນີ້ ມັນຈະມາພວກນີ້ທັນທີເລີຍ. ຊິໃຫ້ເປັນສຳມາສະຕິໄດ້ ຕ້ອງການປະຕິບັດອິລິຍາບົດຕ້ອງຕໍ່ເນື່ອງ ຕໍ່ເນື່ອງ ແລ້ວກະຖືກຕ້ອງຕາມອິລິຍາບົດຕ່າງໆນະ. ສະຕິກໍຈະຄ່ອຍເຕີບໂຕຂຶ້ນ ຄ່ອຍຈະເລີນຂຶ້ນ ຈະເລີນຂຶ້ນ ຈະຄ່ອຍໄປກຳຈັດໂມຫະໄດ້ຫຼາຍຂຶ້ນ. ທຳອິດກໍສະຕິກັບໂມຫະກໍ 50% ເທົ່າກັນເນາະ. ເຮົາກໍມີຫຼົງແດ່ ມີຮູ້ແດ່. ຝຶກກຳມະຖານທຸກອິລິຍາບົດນີ້ ຈາກໂມຫະ 50 ໂມຫະຈະລົດລົງ 40 ຈະເພີ່ມສະຕິເປັນ 60 ເດ້. ຝຶກໄປເລື້ອຍໆ ສະຕິຈະ 80 ໂມຫະຈະເຫຼືອ 20. ສະນັ້ນຈຶ່ງວ່າ ລຳດັບຂອງການດັບໂມຫະກັບເພີ່ມສະຕິນີ້ ຈຶ່ງອາໄສອິລິຍາບົດຂອງເຮົາ ປະຕິບັດໃຫ້ຕໍ່ເນື່ອງ ຕໍ່ເນື່ອງບໍ່ຂາດສາຍ. ນະ ເຮົາຈັ່ງຊິກຳນົດໄດ້ ພິຈາລະນາໄດ້ ຮູ້ໄດ້ໄວ. ໂຕນີ້ຊິເຫຼືອໜ້ອຍ ຂຶ້ນກັບໂຕຮູ້. ຮູ້ຖີ່ຂຶ້ນ ຖີ່ຂຶ້ນ ຖີ່ຂຶ້ນ ໂຕນີ້ກໍລົດລົງ ລົດລົງ ລົດລົງ. ສະນັ້ນຈຶ່ງຢາກແນະນຳວ່າ ຜູ້ປະຕິບັດນີ້ ອິລິຍາບົດນັ້ນບໍ່ໃຫ້ຂີ້ຄ້ານ ບໍ່ໃຫ້ມີແຕ່ນັ່ງຢ່າງດຽວ ໃຫ້ຍ່າງແດ່ ຢືນແດ່ ກູ້ຢຽດເຄື່ອນໄຫວ ເກັບສະຕິແດ່. ຄັນເຮົານິ່ງຢ່າງດຽວ ມັນຈະໄດ້ແຕ່ແບບສະມາທິ ສະຕິຈະນານແກ່ກ້າ. ຄັນສະຕິນານແກ່ກ້າ ກໍນານເກີດປັນຍາ. ຄັນເຮົາຝຶກໄດ້ສະຕິມາ ຮູ້ສຶກຮູ້ຫຼາຍຂຶ້ນ ກໍສະມາທິກໍນິ່ງຫຼາຍຂຶ້ນ ແລ້ວກໍປັນຍາກໍເຫັນໄດ້ໄວ. ສະນັ້ນເຮົາຂາດນານໄດ້ກໍຍ້ອນວ່າ ຄວາມຕໍ່ເນື່ອງຂອງການປະຕິບັດຂອງເຮົານະ ມັນບໍ່ປົກກະຕິ ເປັນບາງອາລົມເນາະ. ບາງມື້ກໍຢາກນັ່ງ ຮູ້ສຶກດີໆ ບາງມື້ກໍບໍ່ເຮັດຫຍັງເລີຍ ແຕ່ມັນຂາດໄປຊັ້ນລະ. ສະນັ້ນຜູ້ປະຕິບັດຈຶ່ງອາໄສຄວາມຕໍ່ເນື່ອງຂອງການປະຕິບັດ. ສະນັ້ນ ຄັນເຮົາຝຶກໄດ້ແລ້ວນີ້ ພວກນີ້ທີ່ມາກະທົບ ເຮົາກໍຮັບມືໄດ້ ຮັບມືໄດ້ສະບາຍ ເຮົາກໍນິ່ງໄດ້. ຮູ້ແລ້ວກໍນິ່ງໄດ້ນີ້ ຮູ້ປັບແລ້ວກໍນິ່ງໂລດໄດ໋. ເວລາໄດ້ຍິນສຽງວ່າ ໂອ້ ຜູ້ນັ້ນເວົ້າໃຫ້ເຮົາປຶບ ຮູ້ ໂອ້ ສຽງມັນດັບແວັບແລ້ວ ໃຈມັນວາບລົງ ກໍນິ່ງ ນິ່ງສະບາຍສະບາຍ. ມັນຈະບໍ່ໄປ ມັນຈະບໍ່ມາຫາຕົວພີ້. ຄັນມາພີ້ແລ້ວ ຕົວຍຶດມັນກໍບໍ່ມີ. ຄັນມາພີ້ມັນກໍມາຍຶດເລີຍ. ຄັນມານີ້ມັນກໍມາຮັບປ່ອຍວາງ. ສະນັ້ນຊິປ່ອຍວາງໄດ້ໜ້ອຍໄດ້ຫຼາຍຂຶ້ນກັບຕົວນີ້ແຫຼະ ສາມໂຕ. ຄັນເຮົາຮູ້ຂັ້ນນີ້ກໍປ່ອຍວາງໄດ້ຂັ້ນໜຶ່ງ, ຮູ້ຂັ້ນນີ້ກໍປ່ອຍວາງໄດ້ລະດັບໜຶ່ງ, ຮູ້ອັນນີ້ກໍປ່ອຍວາງໄດ້ຫຼາຍ. ສະນັ້ນອັນນີ້ຢາກລຽງລຳດັບວ່າ ທີ່ສອນມາທັງໝົດນະ ໃນການກຳນົດອິລິຍາບົດວ່າ ມີຢູ່ສາມແບບ. ໜຶ່ງເລີຍແມ່ນ ທຳອິດແມ່ນໃຫ້ກຳນົດກ່ອນວ່າ ເວລາຕາເຫັນຮູບ ເປັນນາມເກີດທາງຕາ, ຢືນຢູ່ນີ້ເປັນຮູບ, ຮູ້ຮູບເປັນນາມ, ອັນນັ້ນເປັນໃຫ້ຈື່. ບາດນີ້ເລິກມາທີສອງວ່າໃຫ້ພິຈາລະນາ, ພິຈາລະນາເຫັນເປັນວ່າ ເປັນຮູບເປັນນາມເລີຍ, ບໍ່ຕ້ອງໄປໄລ່ຍາວ, ມັນກໍສັ້ນລົງ. ທີສາມນີ້ ເຫັນເລີຍ, ເຫັນແລ້ວຮູ້ປັບເລີຍ, ດັບປັບເລີຍ. ສະນັ້ນໃຫ້ເຮົາເບິ່ງເຈົ້າຂອງວ່າເຮົາຢູ່ໃນຂັ້ນໃດ ໃນສາມຂັ້ນ ໃນການໃຊ້ອາຍະຕະນະ ເຮົາຢູ່ໃນຂັ້ນໃດ. ນຶກເຖິງເຈົ້າຂອງວ່າ ມື້ກ່ອນເຮົາໄດ້ຍິນສຽງບໍ່ດີ ເຮົາເປັນຈັ່ງໃດ? ເຮົາຈະຮູ້ໂລດວ່າເຮົາຢູ່ຂັ້ນໃດ. ສ່ວນຫຼາຍເຮົາປະຕິບັດ ເຮົາກໍຈະຢູ່ຂັ້ນພິຈາລະນາ. ບາງເທື່ອເຮົາກໍຢູ່ຂັ້ນຮູ້, ຮູ້ແລ້ວກໍຄິດໄດ້ ແລ້ວກໍວາງ. ສະນັ້ນ ຕົວນີ້ມັນຈຶ່ງເປັນ ເອີ້ນວ່າສະຫວັນກັບນະລົກ ຢູ່ທີ່ຕາ ຫູ ດັງ ລີ້ນ ກາຍ ໃຈ ມາກະທົບກັບຮູບ ສຽງ ກິ່ນ ລົດ ໂຜດຖົພະ ທຳມາລົມ. ຊິເປັນສະຫວັນກໍຢູ່ນີ້, ຊິເປັນນະລົກກໍຢູ່ນີ້. ຄັນເປັນສະຫວັນກໍສະຕິມາ ກໍສະບາຍ ສະບາຍ ຍິ້ມສະບາຍ. ຄັນເປັນນະລົກກະໂມຫະມາຫຼົງ ແວັບມັນຫຼົງ ໂອ້ຍ ເຮົາໄດ້ຍິນແນວບໍ່ດີ ເປັນທຸກ ຕົກນະລົກ. ບັດຕົກໄປໂດນເລີຍ ຄິດໄດ້ ມາຮູ້ໄດ້ ກັບຄືນມາຫາສະຕິໃໝ່ ກະສະບາຍໃຈຂຶ້ນມາໃໝ່. ອັນນີ້ປົກກະຕິຂອງຄົນເຮົາ ປົກກະຕິມັນກໍຈະເປັນຂຶ້ນໆລົງໆ ຂຶ້ນໆລົງໆ ແຕ່ເຮົາບໍ່ຢາກໃຫ້ມັນຂຶ້ນມັນລົງຕະຫຼອດ, ຢາກໃຫ້ມັນຂຶ້ນຫຼາຍກວ່າລົງ. ສະນັ້ນຕ້ອງໄດ້ຊຳນານໃນການໃຊ້ຕົວນີ້ໃຫ້ຫຼາຍ. ຄັນເຮົາບໍ່ຊຳນານເລີຍ ຢູ່ໃນນີ້ແຫຼະ ສົງຄາມເກີດກໍຍ້ອນຕົວນີ້ເດ້. ສົງຄາມເກີດກໍຍ້ອນຕົວນີ້. ມັນມາຫາໂມຫະ ມັນມາຫາສະຕິ. ໄດ້ຍິນສຽງແລ້ວກໍບໍ່ໄດ້ພິຈາລະນາເລີຍ ມັນມາຫາຕົວຫຼົງ ແລ້ວກໍຍຶດ ແລ້ວກໍໄປປຸງແຕ່ງ ປຸງແຕ່ງແລ້ວກໍໄປຕອບໂຕ້ກັນ. ເນາະ ອັນນີ້ຄືລັກສະນະຂອງການປະຕິບັດຢູ່ໃນວິປັດສະນາພູມຫົກ ອັນນີ້ຢູ່ໃນຂໍ້ຄຳວ່າອາຍະຕະນະ 12 ເພິ່ນຈະເອີ້ນວ່າຂົວຕໍ່. ສະນັ້ນຈຶ່ງວ່າມັນຕໍ່ກັນປຶບນີ້ ເຮົາຊິໄປໃສຊີ້ນະ ຕົວໃດຊິພາໄປ ສອງໂຕນີ້. ຄັນສະຕິພາໄປກະສະບາຍມາພີ້ ກະໄປໃສກະມ່ວນ ຄັນສະຕິພາໄປ. ຄັນໂມຫະພາໄປກະບໍ່ມ່ວນ ທຸກຢູ່ຫັ້ນ ໄປໃສກະທຸກ. ໝາຍເຖິງວ່າເຮົາຂ້າມໜອງຄາຍປຶບນີ້ ເຮົາຊິໄປແມັກໂຄ ຫຼືຊິໄປໃສ? ນີ້ຂຶ້ນກັບເຮົາ ຂຶ້ນກັບເຮົາຕັ້ງເປົ້າໝາຍກ່ອນຊິໄປ ແມ່ນບໍ່? ສະນັ້ນ ຖ້າເຮົາຕັ້ງເປົ້າໝາຍຖືກ ມັນກໍໄປງ່າຍ ໄປສະດວກ. ຄັນເຮົາບໍ່ຕັ້ງເປົ້າໝາຍຖືກ ໄປກໍຂ້າມມັນ ຂົວຍັງບໍ່ຮູ້ວ່າຊິໄປໃສ ຊີ້ນະ ກໍງົງເຈົ້າຂອງຢູ່ ຊີ້ນະ ກໍຫຼົງຢູ່ໃນຫັ້ນ. ຄັນຜູ້ໃດໃຊ້ຕົວນີ້ເປັນແລ້ວ ຢູ່ງ່າຍ ຢູ່ສະບາຍ ສະບາຍ ບໍ່ເດືອດຮ້ອນ ບໍ່ຜິດໃຜ. ເຖິງເຂົາຊິມາຜິດ ເຮົາກໍບໍ່ຜິດ. ຄັນເຮົາໃຊ້ຕົວນີ້ເປັນ ເອີ້ນວ່າເຮົາຫຼີກໄດ້ ຫຼີກໄດ້. ຈິງໆ ຢາກສະຫຼຸບໃຫ້ຟັງວ່າ ເຮົາປະຕິບັດມາທັງໝົດນີ້ ເຮົາເລີ່ມໃຊ້ແຕ່ຂໍ້ທີ 1 ແຕ່ເຮົາບໍ່ໄດ້ໃຊ້ຕໍ່ເນື່ອງ ກໍເຄີຍແນະນຳຢູ່ ແລ້ວກະພິຈາລະນາ ແລ້ວກະຕົວຮູ້ນີ້ ເຮົາກໍໄດ້ອະທິບາຍວ່າເວລາຫູໄດ້ຍິນສຽງ ໃຫ້ມາຫາຕົວຮູ້ ຕົວວິນຍານ ຕົວຮູ້ປຶບ ແຕ່ວ່າຄຳວ່າມາຫາຕົວຮູ້ນີ້ມັນງ່າຍ ຈຶ່ງຢາກທວນຄືນວ່າ ມາຫາຕົວຮູ້ດ້ວຍວິທີໃດ? ດ້ວຍການປະຕິບັດອິລິຍາບົດຕ່າງໆ ຢືນ ຍ່າງ ນັ່ງ ນອນນັ້ນໃຫ້ສະໝ່ຳສະເໝີ ແລ້ວກໍໝັ່ນໃຊ້ພວກນີ້ຕະຫຼອດ ແລ້ວມັນຊິຊຳນານ ມັນຈັ່ງຊິໄວໃນການຮູ້. ເພາະສຸດທ້າຍນີ້ເຮົາບໍ່ໄດ້ ເຮົາຈະກຳນົດກໍບໍ່ທັນ ພິຈາລະນາກໍບໍ່ທັນ ຮູ້ຢ່າງດຽວເລີຍ ໄວທີ່ສຸດເລີຍ. ອັນນີ້ມັນກະທົບກັບມັນໄວ ຈັ່ງໃດເຮົາຝຶກໄດ້ແລ້ວ ເຮົາຈຶ່ງມາຮູ້ປັບ ປັບ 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 ແລ້ວມັນຈະດັບ ດັບ ດັບ ດັບລົງ. ຖ້າຊິມານັ່ງກຳນົດນີ້ ມັນກາຍໄປແລ້ວ ນັ່ງພິຈາລະນາ ມັນກາຍໄປແລ້ວ ເປັນອະດີດໄປແລ້ວ ກຳນົດ ບໍ່ທັນ ມັນເກີດໃໝ່ ເກີດໃໝ່ ເກີດໃໝ່ ເກີດໃໝ່. ສະນັ້ນ ເຮົາຝຶກສະຕິໄດ້ແລ້ວ ມັນຈະຮູ້ປັບ ປັບ ປັບ ທັນເລີຍ ທັນເວລາ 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 ຢູ່ກັບປັດຈຸບັນໄດ້ເລີຍ. ເຫັນບໍ່ ເຮົາມັກເປັນວ່າ ມັນຜ່ານໄປແລ້ວຈັ່ງຮູ້ ບາງເທື່ອຜ່ານໄປ 3 ມື້ຈັ່ງຮູ້ ກໍຍັງດີນັ້ນນະ ຍັງກັບມາໄດ້ຢູ່. ບາງຄົນນີ້ເປັນໜັກວ່າ ຜ່ານໄປດົນເປັນມື້ ເປັນອາທິດ ເປັນເດືອນ ເຮັດໃຫ້ເຮົານີ້ເປັນໂລກຊຶມເສົ້າ. ຊຶມເສົ້າແລ້ວກະຄິດເຫັນແຕ່ປົມດ້ອຍເຈົ້າຂອງບາດນີ້ ຄືເຮົາບໍ່ຄືໝູ່ ເຮົາບໍ່ຄືໝູ່ ເປັນໂລກຊຶມເສົ້າຢູ່ຜູ້ດຽວບາດນີ້ ອັນຕະລາຍຕົວນັ້ນ. ກັບ ສະນັ້ນ ຄັນໄປເປັນລັກສະນະນັ້ນ ຂ້ຽວປຶກສາກັນ ຂ້ຽວແກ້ອາລົມ. ແລ້ວກະສຳຄັນນະ ບໍ່ຄວນນິ່ງຢູ່ບ່ອນເກົ່າ ເວລາມັນເກີດຂຶ້ນນະ ໃຫ້ອອກຈາກບ່ອນເຮົາຢູ່ຫັ້ນ ຢູ່ເຮືອນກໍໃຫ້ອອກຈາກເຮືອນໄປຫາໝູ່ຫາຄູ່ ຊີ້ນະ ຫຼືໄປວັດ ປຶກສາຄູບາອາຈານ. ຕ້ອງອົດໄປເດ້ ບໍ່ຢາກໄປກໍອົດໄປ ຄັນຢູ່ແລ້ວມັນຊິຊຶມລົງ ຊຶມລົງ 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 ແລ້ວມັນກໍຈະມາຫາຕົວຫຼົງພີ້ ມາຫາຕົວຫຼົງແລ້ວກໍມາບ່ອນຢຸດປຸງແຕ່ງ ປຸງແຕ່ງ. ຄຳວ່າປຸງແຕ່ງນີ້ ຄື ຄິດຕັ້ງແຕ່ເປັນໝູ່ກັນມື້ທຳອິດ ຄິດຕັ້ງແຕ່ພໍ້ກັນມື້ທຳອິດ ກໍໄລ່ມາ ສະເພາະເຂົາເວົ້າຈັ່ງຊັ້ນ ເຂົາເປັນຈັ່ງຊີ້ ເຂົາເຮັດຈັ່ງຊີ້ ເຂົາເຮັດຈັ່ງຊີ້ ໄລ່ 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 ໄລ່ມາ ເຫັນແຕ່ແນວບໍ່ດີບາດນີ້ ຂອງເຈົ້າຂອງເດ້ ບໍ່ແມ່ນແນວບໍ່ດີຂອງເຂົາເດ້ບາດນີ້ ສະເພາະເຮົາໄປຈັ່ງຊັ້ນ ແລ້ວເຂົາເລີຍເປັນຈັ່ງຊີ້ ໄລ່ ອັນນີ້ມັນປຸງແຕ່ງໄປ. ສະນັ້ນ ຂ້ຽວອອກ ຂ້ຽວປ່ຽນອິລິຍາບົດ ເອີ້ນວ່າ ພາສາປະຕິບັດ ອັນທີໜຶ່ງວ່າປ່ຽນອິລິຍາບົດ ຄັນນັ່ງກໍໃຫ້ລຸກ ລຸກຍ່າງ ຄັນຍ່າງຢູ່ໃນຫ້ອງ ມັນຍັງອັນນັ້ນ ກໍຍ່າງອອກນອກ ໃຫ້ມັນສະຫວ່າງ ສະຫວ່າງ. ຄັນເຮົາຍ່າງປະຕິບັດ ໄປສູດມົນ ສູດມົນຍັງເປັນຢູ່ ມີເວລາກໍອອກຈາກບ່ອນເກົ່າ ໄປຫາຄູບາອາຈານ ໄປຫາໝູ່ຫາຄູ່ ປ່ຽນບັນຍາກາດ. ເພາະສິ່ງເຫຼົ່ານີ້ ເວລາເຮົາປ່ຽນອິລິຍາບົດປຸບ ມັນຈະປ່ຽນຄວາມຄິດໄປນຳ. ປ່ຽນອິລິຍາບົດກໍຄືປ່ຽນຄວາມຄິດໄປນຳ ແຕ່ມັນຍັງແວັບມາຢູ່ ແຕ່ມັນກໍບໍ່ຫຼາຍ. ເພາະວ່າເວລາອອກຈາກອິລິຍາບົດ ມັນກະ ຄວາມຄິດກໍປ່ຽນ ແລ້ວກະຂະບວນການມັນກໍປ່ຽນ. ຄັນຖືກໂມຫະຄອບງຳນີ້ກະໜັກເຕີບ ໜັກເຕີບ. ແຕ່ຄັນຜູ້ປະຕິບັດກະ ໂມຫະຄອບງຳກໍຢ່າໃຫ້ພະຍາຍາມຍ່າງ ພະຍາຍາມຢືນ ພະຍາຍາມເກັບສະຕິ ພະຍາຍາມຝຶກສະມາທິ ປ່ຽນກັບໄປກັບມາຈັ່ງຊັ້ນ. ແລະ ໃຫ້ຈື່ໄດ້ວ່າ ທຸກຢ່າງນີ້ມີເກີດຂຶ້ນ ມີຕັ້ງຢູ່ ແລ້ວກໍມີດັບໄປ ຈະບໍ່ຕັ້ງຢູ່ຕະຫຼອດ. ແຕ່ວ່າສ່ວນມັນຊິດັບໄປນີ້ກະ ເຮົາກໍທໍລະມານເຕີບບາງຄັ້ງ ແຕ່ໃຫ້ຈື່ໄດ້ວ່າ ທຸກຢ່າງມີເກີດຂຶ້ນ ມີຕັ້ງຢູ່ ແລ້ວກໍມີດັບໄປ ໃຫ້ທ່ອງໄວ້. ມັນຕ້ອງດັບໄປ ສິ່ງທີ່ມັນເກີດຂຶ້ນ ແຕ່ວ່າສິ່ງທີ່ເຮົາຕ້ອງເຮັດໄດ້ຄືອົດທົນກັບສິ່ງທີ່ມາກະທົບ ອົດທົນ ອົດທົນກ່ອນ ອົດ ແລ້ວມັນກໍດັບໄປ. ແຕ່ມັນ ບາງຄັ້ງມັນກໍຊ້າ ບາງຄັ້ງມັນກໍໄວ ຂຶ້ນກັບໂຕນີ້ຈະມາໄວຫຼືມາຊ້າ. ໂຕນີ້ຈະມາໄວກັບມາຊ້າ ຂຶ້ນກັບເຮົາປະຕິບັດຕໍ່ເນື່ອງບໍ່. ໂຕນີ້ສຳຄັນ. ສະນັ້ນ ບຸກຄົນໃດກໍຕາມ ບໍ່ໃຫ້ ເອີ້ນວ່າບໍ່ໃຫ້ໂທດເຈົ້າຂອງ ເວລາມັນເກີດຫຍັງຂຶ້ນນີ້ ມັນເປັນທຳມະຊາດຂອງອາຍະຕະນະທີ່ມາກະທົບ. ສິ່ງພາຍນອກນີ້ ເຮົາຫ້າມບໍ່ໄດ້ ພວກນີ້ ອັນນີ້ຫ້າມບໍ່ໄດ້ ອັນນີ້ວ່າບໍ່ໃຫ້ມັນມາກະທົບ ຫ້າມບໍ່ໄດ້. ຫ້າມບໍ່ໃຫ້ຮູບມາກໍບໍ່ໄດ້ ຫ້າມສຽງນີ້ບໍ່ໃຫ້ມາ ບໍ່ໃຫ້ໄດ້ຍິນກໍບໍ່ໄດ້ ຫ້າມກິ່ນກໍບໍ່ໄດ້ ຫ້າມພວກນີ້ບໍ່ໄດ້ ເພາະວ່າອັນນີ້ເປັນທຳມະຊາດ. ເຮົາບໍ່ເກີດຂຶ້ນມັນກໍມາ ມັນກໍມີຢູ່ແລ້ວ. ຫ້າມສຽງບໍ່ໃຫ້ເຂົາເວົ້າກໍບໍ່ໄດ້. ເຮົາຫ້າມໄດ້ບໍ່? ຫ້າມບໍ່ໃຫ້ຜູ້ອື່ນເວົ້າໃຫ້ເຮົາ. ເຂົາເຈົ້າຢູ່ພຸ້ນ ຢູ່ສີໄຄບໍ ເວົ້າກັນບໍ່ໄດ້ຍິນເນາະ ຊິຫ້າມຈັ່ງໃດເນາະ? ຈັກເຂົາໄປໃສເຮົາກໍບໍ່ຮູ້ ຈັກເຂົາເວົ້າຫຍັງກໍບໍ່ຮູ້ ເປັນເລື່ອງຂອງເຂົາ. ເຮົາມີແຕ່ອັນນີ້ ກຳນົດສຽງ ພິຈາລະນາສຽງ ແລ້ວກະຮູ້ສຽງ ເທົ່ານັ້ນ ໜ້າທີ່ເຮົາ. ຄັນເຮົາເຮັດໂຕນີ້ເປັນ ເວົ້າໂລດນີ້ ເວົ້າໂລດ ເວົ້າຕະຫຼອດຊີວິດກໍເວົ້າ ແຕ່ຂ້ອຍຮູ້ ແລະ ຂ້ອຍກໍວາງ ບໍ່ທຸກ.